ພວກເຮົາກໍຈະເຂົ້າໄປໃນໂຮງແຮມກັນເນາະ. ພວກເຮົາມາຮອດໂຮງແຮມ Holiday Inn Express ພູເກັດປ່າຕອງແລ້ວເນາະ. ເຮົາຈະເຂົ້າໄປເຊັກອິນກັນ. ໂຄດໃຫຍ່ເລີຍໂຮງແຮມ. ໂອ້ ມີສະລອຍນ້ຳອີກດ້ວຍ. ໂອ້ ບັນຍາກາດໂຮງແຮມ ໂອເຄເລີຍ. ມີຂອງກິນ ມີຂອງກິນຢູ່ນີ້ ມີເວລຄັມດຣິງພ້ອມ ກາເຟ ມີສະລອຍນ້ຳພ້ອມນະທຸກຄົນ. ປ້າ ຢາກລອຍນ້ຳຂະໜາດເລີຍ. ໂອ້ ຍອດງາມເດ້. ໂອ້ ມັນຈະມີເປັນຫຼາຍໆຕຶກເນາະທຸກຄົນ, ມັນຈະເປັນແບບ ມີສອງສາມຕຶກເລີຍ ແລ້ວກໍເປັນສະລອຍນ້ຳທາງກາງ. ໄປ ດຽວພວກເຮົາເຂົ້າໄປເຊັກອິນກ່ອນທຸກຄົນ ແລ້ວຈັ່ງໄປເລາະຫຼິ້ນຕໍ່. ບໍ່ໄດ້ມີນ້ຳໃຫ້ກິນ. ໂອ້ ອັນນີ້ນະ ມີນ້ຳໃຫ້ກິນພ້ອມທຸກຄົນ. ອາຫານ ເຕ້ຍ ໄປໃສລະ? ມີພິດຊານຳ. ໄປທຸກຄົນ ບັດນີ້ພວກເຮົາກໍຈະຍ່າງໄປຫ້ອງພັກເນາະ. ນີ້ມັນຈະເປັນໂຮງແຮມ Holiday Inn ນີ້ໂຄດໃຫຍ່ເລີຍພຸ້ນນະ, ມີຫຼາຍຕຶກອີກດ້ວຍເນາະ. ນີ້ຈະມີອາຫານເຊົ້ານະທຸກຄົນ, ສະລອຍນ້ຳປິດ 8 ໂມງແລງເນາະ, ມີສະລອຍນ້ຳໃຫ້ຫຼິ້ນ. ໂອ້ ໃຫຍ່ດີຂະໜາດເລີຍ. ໂຫ ທຸກຄົນ ມັນຈະເປັນໂອເພັນແອເນາະ, ບ່ອນລະບຽງຫ້ອງມັນບໍ່ມີແອ. ດຽວເຮົາຈະໄດ້ຫ້ອງຕົວໃດ ດຽວເຮົາໄປເບິ່ງ. ເຮົາໄດ້ຫ້ອງໃດ? ຢູ່ແຈແທ້. ນີ້ຫ້ອງກີດ ຫ້ອງນີ້ ຫ້ອງພໍ່ ຫ້ອງຕໍ່ໄປ. ຫ້ອງພໍ່ແມ່ນຕຽງດຽວຫວາ? ຕຽງດຽວ. ຄືນນີ້ນອນບໍ່ຫຼັບ. ນີ້ທຸກຄົນ ພວກເຮົາໄດ້ຫ້ອງ 3307 ເນາະທຸກຄົນເນາະ. ເຮົາເຂົ້າມາເບິ່ງໃນຫ້ອງກັນເລີຍວ່າເປັນຈັ່ງໃດ. ໂຮງແຮມ Holiday Inn Express ພູເກັດປ່າຕອງເນາະ. ປັບແອ ປັບຫຍັງເປັນລະບົບຄີກາດນີ້ເນາະ. ດຽວເຮົາມາເບິ່ງຫ້ອງນ້ຳກັນກ່ອນເລີຍ. ນີ້ຫ້ອງນ້ຳເປັນປະມານນີ້. ສະອາດສະອ້າງດີເລີຍເນາະ. ພຸ້ນນະ ມີໄດເປົ່າຜົມ ມີອັນນີ້ ພວກເຄື່ອງຫຍັງຕ່າງໆ ນີ້ມີຄົບ ມີຄົບເລີຍເນາະ. ເຄື່ອງຢາສີຟັນຫຍັງຕ່າງໆເນາະ. ແວ່ນໃຫຍ່ໆອີກດ້ວຍ. ແລ້ວກະໂຕນີ້ຈະເປັນຫ້ອງອາບນ້ຳເນາະ. ເຮົາຕ້ອງປິດປະຕູຈັ່ງຊີ້ນະ. ມັນຈະເຂົ້າມາເປັນຫ້ອງອາບນ້ຳນີ້ ເຊິ່ງຈະຕິດກັບຫ້ອງສ້ວມແບບນີ້ເລີຍ. ນີ້ ຈະຢູ່ຕິດກັນເລີຍເນາະ. ສາມາດເບິ່ງອອກໄປນອກໄດ້. ດຽວເຮົາໄປເບິ່ງສ່ວນຫ້ອງນ້ຳ ສ່ວນຫ້ອງນອນເນາະ. ຫ້ອງນອນຈະມີຫຍັງແດ່ ເບິ່ງດູ. ນີ້ຈະມີອັນນີ້ ຜ້າເຊັດໂຕ ຈະມີໂຕນີ້ ໂຕ security box ນີ້ເນາະ. ໂຕນີ້ມີເກີບສະລິບເປີໃຫ້ ມີຄັນຫົ່ມໃຫ້ ເກີບສະລິບເປີ ຄັນຫົ່ມ. ໂອ້ ນີ້ເປັນແວ່ນແຍງ ແຍງ ແວ່ນນ້ຳນີ້ເນາະ. ຈະມີບ່ອນວາງເຄື່ອງອີກດ້ວຍນີ້. ມີທີວີ ໂຕນີ້ເປັນທີວີ ມີນ້ຳໃຫ້ສີ່ຕຸກ. ອັນນີ້ພວກກາເຟຕ່າງໆເນາະ. ທີວີນ້ອຍໆ ສາມາດສະແກນສັ່ງອາຫານໄດ້ພ້ອມ. ນີ້ ແລ້ວກໍຈະມີແຫວນເນາະ ນີ້ ແຫວນ. ຕົວນີ້ຈະເປັນຕູ້ເຢັນ ເບິ່ງດູຕູ້ເຢັນມີຫຍັງ ຕູ້ເຢັນບໍ່ມີຫຍັງເລີຍ. ສາມາດເປີດປະຕູຊອດກັນໄດ້ເນາະທຸກຄົນ. ຕົວນີ້ຈະມີໂມງປຸກໃຫ້ເປັນບລູທູດ ລຳໂພງບລູທູດໄດ້ເນາະ ເປັນໄວເລສຊາດໄດ້ພ້ອມ. ອໍ ເປັນລິ້ນຊັກ ຈະອອກໄປເບິ່ງ ມີຕັ່ງນັ່ງໃຫ້ເນາະ. ອໍ ຕົວນີ້ຈະເປັນທາງອອກໄປນອກ ນີ້ ມັນຈະເປັນປະຕູອອກໄປນອກ ນີ້ທຸກຄົນ. ໂອ້ໂຫ ຄັກຂະໜາດເລີຍ. ແລ້ວມັນຈະເຫັນວິວພູຜາເນາະ ວິວພູວິວຜາ. ຫ້ອງເຮົາຈະບໍ່ເຫັນວິວຫຍັງປານໃດເນາະ ຈະເປັນຈັ່ງຊີ້. ແລ້ວເຂົ້າໄປໃນຫ້ອງກັບມີບ່ອນນັ່ງໃຫ້. ໂອ້ຍ ຄິວອາຫານເນາະ ເຈົ້າແຕ່ງອາຫານຄິວໆເລີຍ. ໂອເຄເລີຍທຸກຄົນ ໂຮງແຮມກະງາມດີເນາະ. ເຮົາຈະນອນຢູ່ນີ້ 2 ຄືນເນາະທຸກຄົນ. ດຽວເຮົາຂຶ້ນລາຄາໃຫ້ວ່າຄືນໜຶ່ງເທົ່າໃດເນາະ. ເຮົາຈະນອນຢູ່ນີ້ເປັນຈຳນວນ 2 ຄືນ ແລ້ວກໍຈະໄປນອນແຖວໃນເມືອງພູເກັດອີກໜຶ່ງຄືນ. ໂອເຄ ຂໍຕົວເກັບເຄື່ອງເກັບຂອງກ່ອນທຸກຄົນ. ນີ້ທຸກຄົນ ເຮົາຈະໄປລອຍນ້ຳເນາະ ບັດນີ້ເນາະ ທີ່ສະຂອງໂຮງແຮມ ມັນຈະປິດ 8 ໂມງເນາະທຸກຄົນເນາະ. ມີບ່ອນເດັກຫຼິ້ນພ້ອມ. ສະນັ້ນຈະປິດ 8 ໂມງເນາະ ສະນັ້ນເຮົາຍັງມາລອຍ. ໂອ້ໂຫ ໂຄດຄັກເລີຍອະ. ວ່າມີຄົນລອຍໄປ. ໄປ ລອຍ. ຄືບໍ່ແມ່ນມາທາງໜ້າພີ້ຊັ້ນ? ເດ້ ທາງໜ້າພີ້ເດ້. ອໍ ທຸກຄົນ ດຽວເຮົາລອຍນ້ຳ. ກ້ອງນີ້ໄດ້ ໂດດເລີຍ. ພຸ້ນນະ ບໍ່ອຸ່ນໆ. ເຮັດດີ ແຕ່ເຂົາເຈົ້າເຮັດໂຄ້ງລົງ. ເອົາຕົວ DJI ມານະ. ເອີ ເອົາມາ. Holiday Inn Express. ງາມບໍ່? ໂອ້ ແຈ້ງດີຂະໜາດເລີຍ. ສະລອຍນ້ຳ Holiday Inn Express ພູເກັດປ່າຕອງເນາະ. ເຮີ ສະບາຍດີທຸກຄົນ ສະບາຍດີເຊົ້າວັນເສົາເນາະ ທີ່ໂຮງແຮມ Holiday Inn Express ພູເກັດປ່າຕອງເນາະ. ໄປ ດຽວເຮົາຈະໄປກິນເຂົ້າເຊົ້າກັນນະທຸກຄົນ ກິນເຂົ້າເຊົ້າຂອງໂຮງແຮມ ແລ້ວພວກເຮົາກໍຈະເດີນທາງໄປນຳທົວເນາະ ທົວ one day trip ກັບເກາະ ໄປທົວເກາະຕ່າງໆເນາະ. ໂອ້ໂຫ ຍາມເຊົ້າບໍ່ມີຜູ້ໃດມາຫຼິ້ນນ້ຳເລີຍ. ເຮົາຈະໄປກິນອາຫານເຊົ້າກັນເນາະ ໄປເບິ່ງວ່າອາຫານເຊົ້າມີຫຍັງແດ່. ຫ້ອງອາຫານເຊົ້າຂອງໂຮງແຮມ. ທຸກຄົນ ດຽວເຮົາຈະມາເບິ່ງອາຫານເນາະ ອັນນີ້ຫຍັງແດ່ Holiday Inn Express ເນາະ ຈະມີພວກສະຫຼັດ ມີນ້ຳໝາກໄມ້ ມີນົມ ໂຫ ຍັງມີພວກກາເຟເນາະ ນີ້ ມີກາເຟ ແຊບຂະໜາດເລີຍ. ສ່ວນນັ້ນຈະມີກາເຟອັນນີ້ ມີພວກຂະໜົມ ຂະໜົມ ແນວນັ້ນເປັນຕາແຊບທັງນັ້ນເລີຍທຸກຄົນ. ເປັນພວກອາຫານ ເປັນພວກເຂົ້າຜັດເນາະ ມີເຂົ້າຜັດ ນີ້ ອາຫານກໍທົ່ວໆໄປເນາະ ເປັນອາຫານໄທທົ່ວໄປເລີຍ. ເພາະວ່າ ຮອດດອກ ຊຸບ ໂອ້ ມີຄຣີມຊີສ ໝາກໄມ້ ນີ້ຊາລາມີຫວາ ມີຫຍັງ ຊີສ ໂອເຄ ໄປ ດຽວຊອກກິນກັນ.